ຖິງແມ່ນວ່າປະເທດລາວຂອງເຮົາຈະເປັນປະເທດທີ່ນອນໃນເຂດຮ້ອນກໍຕາມ, ແຕ່ທາງດ້ານພູມສາດແລ້ວເຫັນວ່າ ໃນຫຼາຍໆແຂວງ, ເປັນຕົ້ນແມ່ນບັນດາແຂວງທາງພາກເໜືອ ແລະ ພາກໃຕ້ ແມ່ນມີອາກາດໜາວ. ໃນແຕ່ລະປີແມ່ນມີຊ່ວງເວລາທີ່ເປັນລະດູໜາວ, ໂດຍສະເພາະແມ່ນໃນຊ່ວງເດືອນພະຈິກເຖິງກຸມພາຂອງແຕ່ລະປີ. ໃນນີ້, ບັນດາປະຊາຊົນໃນເຂດຫ່າງໄກສອກຫຼີກໃນຂົງເຂດດັ່ງກ່າວ ແມ່ນຍັງຂາດເຂີນບັນດາປັດໄຈທີ່ບັນເທົາຕໍ່ໄພໜາວໃນແຕ່ລະປີ ແລະ ໂດຍສະເພາະກໍແມ່ນຜ້າຫົ່ມ ເພື່ອບັນເທົາຄວາມເໜັບໜາວໃນຍາມຄ່ຳຄືນທີ່ຍັງບໍ່ພຽງພໍ. ເພື່ອຮ່ວມເປັນສ່ວນໜຶ່ງໃນການແບ່ງເບົາ ແລະ ບັນເທົາຄວາມໜາວເຢັນໃຫ້ແກ່ພີ່ນ້ອງຮ່ວມຊາດ, ດ້ວຍຈິດສັດທາຢ່າງໝັ້ນຄົງ ແລະ ປະນິພານທີ່ແນ່ວແນ່, ບວກກັບແນວຄວາມຄິດໃຫ້ປີໂຕຣເທຣດເປັນບໍລິສັດເພື່ອຄົນລາວ ແລະ ສັງຄົມລາວຢ່າງແທ້ຈິງ, ບໍລິສັດປີໂຕຣລຽມເທຣດດິງລາວຈຳກັດ ຈຶ່ງໄດ້ລິເລີ່ມສ້າງຕັ້ງໂຄງການການກຸສົນປີໂຕຣເທຣດຂຶ້ນມາ, ໂດຍໂຄງການນີ້ແມ່ນມີເປົ້າໝາຍແນໃສ່ການໃຫ້ການຊ່ວຍເຫຼືອແກ່ຜູ້ເຄາະຮ້າຍປະສົບໄພທຳມະຊາດ ແລະ ອື່ນໆທົ່ວປະເທດ. ບໍລິສັດປີໂຕຣລຽມເທຣດດິງລາວຈຳກັດ ໄດ້ດຳເນີນໂຄງການຊ່ວຍເຫຼືອກິດຈະກຳຕ່າງໆຂອງສັງຄົມມາໂດຍບໍ່ຂາດເນາະ, ໂດຍສະເພາະແມ່ນກິດຈະກຳໃນການຊ່ວຍເຫຼືອຜູ້ປະສົບໄພທຳມະຊາດຕ່າງໆ, ບໍ່ວ່າຈະເປັນໃນໄລຍະທີ່ວ່າປະຊາຊົນແຖວພາກເໜືອ ຫຼື ພາກໃຕ້ທີ່ປະສົບໄພນ້ຳຖ້ວມ, ບໍລິສັດເຮົາກໍຖືວ່າໄດ້ໃຫ້ການຊ່ວຍເຫຼືອ ແລະ ໂຄງການທີ່ເຮົາເຮັດຜ່ານມາທຸກໆປີຫັ້ນກໍຄືໂຄງການແຈກຜ້າຫົ່ມຊ່ວຍເຫຼືອຜູ້ປະສົບໄພໜາວ. ໂດຍປີນີ້ກໍຖືວ່າເປັນປີທີ 2 ທີ່ເຮົາດຳເນີນໂຄງການນີ້ມາ. ໃນປີນີ້ເອງເນາະ, ຜ້າຫົ່ມຈຳນວນ 20,000 ກວ່າຜືນຫັ້ນ ກໍຖືວ່າໄດ້ດຳເນີນການແຈກຈ່າຍໃຫ້ແກ່ພີ່ນ້ອງປະຊາຊົນໄປແດ່ເນາະ. ປີໂຕຣເທຣດ ຈັດໂຄງການຄາຣາວານຮ່ວມໃຈຊ່ວຍເຫຼືອຜູ້ປະສົບໄພໜາວທົ່ວປະເທດຄັ້ງທີ 2 ຊຶ່ງໂຄງການນີ້ເຮົາໄດ້ຮ່ວມກັນກັບສະມາຄົມອອຟໂຣດປະເທດລາວເນາະ. ໂຄງການນີ້ໄດ້ມີມູນຄ່າຈຳນວນ 1 ຕື້ກວ່າກີບເນາະ. ເຖິງແມ່ນວ່າໄລຍະທາງ, ຄວາມຫ່າງໄກແຕ່ເໜືອຮອດໃຕ້ຂອງປະເທດລາວຈະກວ້າງໃຫຍ່ ແລະ ທຸລະກັນດານ, ຍາວໄກ, ພູຜາສູງຊັນ ແລະ ຫົນທາງຫຍຸ້ງຍາກລຳບາກພຽງໃດກໍຕາມ, ແຕ່ກໍບໍ່ໄດ້ເປັນອຸປະສັກແກ່ຂະບວນຄາລາວານການກຸສົນ ທີ່ໄດ້ນຳເອົານ້ຳໃຈຈາກປີໂຕຣເທຣດໄປຮອດໄປເຖິງພໍ່ແມ່ພີ່ນ້ອງຜູ້ທີ່ຂາດເຂີນຜ້າຫົ່ມ ທີ່ກຳລັງປະເຊີນກັບອາກາດໜາວ ຄື ແຂວງວຽງຈັນ, ເຂດພິເສດໄຊສົມບູນ, ຜົ້ງສາລີ, ຫົວພັນ, ຫຼວງພະບາງ, ອຸດົມໄຊ, ໄຊຍະບູລີ, ສະຫວັນນະເຂດ, ເຊກອງ ແລະ ແຂວງອັດຕະປື. ສະມາຄົມອອຟໂຣດຂອງພວກເຮົານີ້ກໍເຄີຍໄປຊ່ວຍເຫຼືອສັງຄົມຫຼາຍບ່ອນທີ່ຢູ່ຫ່າງໄກສອກຫຼີກ. ປີຕໍ່ໄປໃນອະນາຄົດນີ້ກໍຄິດວ່າທາງປີໂຕຣເທຣດ ແລະ ສະມາຄົມອອຟໂຣດແຫ່ງປະເທດລາວຂອງພວກເຮົານີ້ ຈະພະຍາຍາມເຂົ້າໄປຊ່ວຍເຫຼືອສັງຄົມທີ່ຢູ່ຫ່າງໄກສອກຫຼີກ ແລະ ບ່ອນທີ່ລົດທຳມະດາໄປບໍ່ໄດ້, ພວກເຮົາຈະໄດ້ພາກັນໄປຊ່ວຍເຫຼືອໃຫ້ເຖິງມືເຖິງເຮືອນຂອງພໍ່ແມ່ປະຊາຊົນ. ເສັ້ນທາງທີ່ຍາວໄກແສນໄກ ຢູ່ສຸດສາຍຕາຈະກ້າວໄປ ຕ້ອງໃຊ້ເວລາ ບວກກັບພະລັງມາກມາຍ ຈຸດໝາຍທີ່ເຮົາໃຝ່ຈັກວັນ. ເຖິງແມ່ນວ່າຜ້າຫົ່ມ ແລະ ບັນດາເຄື່ອງຂອງທີ່ນຳໄປບໍລິຈາກຍັງໜ້ອຍ, ບໍ່ທັນໄດ້ໄປຮອດໄປເຖິງພໍ່ແມ່ພີ່ນ້ອງຜູ້ທີ່ກຳລັງຕ້ອງການໄດ້ຄົບໝົດທຸກຄົນ, ແຕ່ດ້ວຍຄວາມມຸ່ງໝັ້ນ ແລະ ຈິດໃຈອັນແຮງກ້າ ທີ່ຢາກໃຫ້ທຸກຄົນໃນສັງຄົມໄດ້ຮັບການເບິ່ງແຍງດູແລເອົາໃຈໃສ່ ຈາກບັນດາຜູ້ທີ່ມີໂອກາດຫຼາຍກວ່າ. ຈະຈັບມືບວກແຮງພະລັງ ຕັ້ງໃຈບັນລຸຄວາມຝັນ ເຮົາຈະກ້າວໄປ. ສຳລັບປີນີ້ ໂຄງການມີຈຳນວນ 20,000 ກວ່າຜືນ ກໍຖືວ່າຈະໄດ້ດຳເນີນການແຈກຢາຍໃຫ້ແກ່ພີ່ນ້ອງຜູ້ຢູ່ຊົນນະບົດຫ່າງໄກສອກຫຼີກຕໍ່ໄປ ແລະ ເຮົາຈະສືບຕໍ່ໂຄງການນີ້ຈົນໄປເຖິງເດືອນກຸມພາ ປີ 2013 ນີ້ ຖືວ່າຈະສຳເລັດໃນໂຄງການຂອງປີ 2013. ໂຄງການຊ່ວຍເຫຼືອຕ່າງໆນີ້ຈະບໍ່ປະສົບຜົນສຳເລັດໄດ້ ຖ້າຫາກປາສະຈາກການປະສານການຮ່ວມມືຕ່າງໆເນາະ, ບໍ່ວ່າຈະເປັນທາງພາກລັດ ແລະ ກໍພາກເອກະຊົນ, ລວມທັງບັນດານິຕິບຸກຄົນ ແລະ ກໍອົງການຈັດຕັ້ງຕ່າງໆທີ່ເຂົ້າມາມີສ່ວນຮ່ວມ. ປີໂຕຣເທຣດ ຍາມໃດກໍຍຶດໝັ້ນກັບວິໄສທັດຂອງຕົນເອງຕະຫຼອດເວລາ, ນັ້ນກໍຄືເປັນບໍລິສັດຂອງຄົນລາວ ເພື່ອຄົນລາວຢ່າງແທ້ຈິງ ແລະ ຈະຍັງຄົງດຳເນີນໂຄງການການກຸສົນນີ້ສືບຕໍ່ໄປໃນອະນາຄົດຕາມຈຸດຢືນ, ຫຼັກໝັ້ນ, ແນວທາງ ແລະ ຊັກຊວນໃຫ້ມວນຊົນຕ່າງໆໃຫ້ຄວາມຮ່ວມມື ແລະ ເຂົ້າຮ່ວມກິດຈະກຳເພື່ອມະນຸດສະທຳກັບພີ່ນ້ອງຮ່ວມຊາດຜູ້ຂາດໂອກາດ. ແລະ ຕ້ອງການຄວາມຊ່ວຍເຫຼືອຢ່າງແທ້ຈິງ. ຂໍຂອບອົກຂອບໃຈນຳບໍລິສັດປິໂຕເທຣດເນາະ ໃຫ້ການຊ່ວຍເຫຼືອໃຫ້ຄອບຄົວທີ່ທຸກຍາກເນາະ. ໂຄງການເພິ່ນມາຊ່ວຍເຫຼືອບ້ານເຮົານ້ຳຫານນີ້ ເອົາຜ້າຫົ່ມມາຊ່ວຍເຫຼືອປະຊາຊົນຄອບຄົວທຸກຈົນ. ອັນນີ້ກໍຂໍຂອບມຸກຂອບໃຈນຳບໍລິສັດປິໂຕເທຣດນີ້. ຂໍຂອບໃຈບໍລິສັດປິໂຕເທຣດ. ໃຫ້ມີແຕ່ຄວາມສີວິໄລ ໃຫ້ເປັນຂວັນໃຈຢູ່ຄູ່ສັງຄົມລາວ. ປິໂຕເທຣດພລັສ ພະລັງງານເພື່ອຊາດ, ພະລັງງານເພື່ອການພັດທະນາ.